ຫຼວງນ້ຳທາເຊັນສັນຍາປັບປຸງສ້ອມແປງເສັ້ນທາງຫຼວງ ພາຍໃຕ້ໂຄງການຟື້ນຟູຫຼັງໄພພິບັດ ລວມມູນຄ່າກວ່າ 144 ຕື້ກວ່າກີບ. ໃນຄວາມພະຍາຍາມຟື້ນຟູໂຄງສ້າງພື້ນຖານຫຼັງເກີດໄພພິບັດນ້ຳຖ້ວມທີ່ຜ່ານມາ, ແຂວງຫຼວງນ້ຳທາໄດ້ປະກາດຄວາມກ້າວໜ້າສຳຄັນອີກກ້າວ ດ້ວຍການລົງນາມສັນຍາວ່າຈ້າງປັບປຸງສ້ອມແປງທາງຫຼວງໃນເຂດແຂວງ ເພື່ອຍົກລະດັບຄວາມສະດວກ ແລະ ປອດໄພໃນການເດີນທາງຂອງປະຊາຊົນ. ໄປຕິດຕາມລາຍລະອຽດນຳກັນ. ໃນວັນທີ 25 ເມສາ 2025 ແຂວງຫຼວງນ້ຳທາໄດ້ມີການຈັດພິທີລົງນາມສັນຍາວ່າຈ້າງປັບປຸງສ້ອມແປງທາງຫຼວງແຂວງ ພາຍໃຕ້ໂຄງການຟື້ນຟູຫຼັງໄພພິບັດ ລະຫວ່າງພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງນ້ຳທາ ກັບບໍລິສັດໂຊກມຸງຄຸນການຄ້າ ແລະ ການລົງທຶນ ຈຳກັດຜູ້ດຽວ, ເຊິ່ງເປັນຜູ້ຮັບເໝົາໃນຄັ້ງນີ້. ພິທີລົງນາມໄດ້ມີການຮັບຮອງຈາກທ່ານເຈົ້າແຂວງຫຼວງນ້ຳທາ ທີ່ໄດ້ເຫັນດີລົງນາມໃຫ້ບໍລິສັດໂຊກມຸງຄຸນ ເປັນຜູ້ຊະນະການປະມູນຕັ້ງແຕ່ວັນທີ 20 ມີນາທີ່ຜ່ານມານີ້. ໂດຍສັນຍາໄດ້ຄອບຄຸມການສ້ອມແປງທາງຫຼວງໝາຍເລກ 2203 ຊ່ວງບ້ານຊຽງກົກເກົ່າ ຫາຂົວນ້ຳຟ້າ ເມືອງລ່ອງ ແລະ ທາງຫຼວງ 1502, 1503 ແລະ 1504 ຫຼາຍຊ່ວງ, ລວມເຖິງການສ້ອມແຊມເສີມຈຸດທີ່ໄດ້ຮັບຄວາມເສຍຫາຍຢ່າງໜັກ, ລວມທັງໝົດແລ້ວເກົ້າໂຄງການ, ມູນຄ່າລວມທັງໝົດ 144 ຕື້ກວ່າກີບ, ໄລຍະເວລາດຳເນີນການ 6 ເດືອນ, ໃຊ້ງົບປະມານຈາກລັດຖະບານ 100%. ການຂັບເຄື່ອນໂຄງການນີ້ບໍ່ພຽງແຕ່ເພື່ອເປັນການຟື້ນຟູຫຼັງໄພພິບັດ, ແຕ່ຍັງເປັນການເສີມສ້າງຄວາມໝັ້ນຄົງຂອງໂຄງສ້າງພື້ນຖານ ເພື່ອການພັດທະນາເສດຖະກິດ ແລະ ສັງຄົມຢ່າງຍືນຍົງຂອງແຂວງຫຼວງນ້ຳທາໃນອະນາຄົດອີກດ້ວຍ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.